ກາບສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ກັນເໝິດສູ່ຄູ່ສູ່ຄົນ ບໍ່ວ່າທາງຝັ່ງລາວ ທາງຝັ່ງໄທ ຫຼື ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈຳມ່ຳອີກແລ້ວເນາະ. ຕອນນີ້ກໍມາຢູ່ທີ່ເຮືອນແມ່ຕູ້ຄຳເນາະ. ມື້ນີ້ເຂົ້າໄປຫາຊ່າງວ່າເພິ່ນເຮັດວຽກບໍ່ເນາະ. ໂອ້ ຄຶ້ມໄດ໋ນີ້ເນາະ ເຮົາວ່າຢາກຄຶ້ມໆໄດ໋ນີ້. ໂອ້ ສະບາຍດີອ້າຍຊ່າງ. ໂອ້ ຮອດມື້ໃດນີ້? ໂອ້ ມາແຕ່ມື້ວານນີ້ ມື້ວານນີ້ເນາະ. ໂອ້ ມາບັດນີ້ພັດແປດເລີຍເນາະ. ກິນເຂົ້າເຊົ້າກັບຫຍັງອ້າຍຊ່າງ? ໂອ້ ຕົ້ມໝີ່ ຕົ້ມມາມ່າ. ໂອ້ ອາຫານຫຼັກເລີຍບັດນີ້ ຄືກັນນັ້ນແຫຼະ ນີ້ກະ ຕົ້ມມາມ່າເຮົາ. ຕົ້ມມາມ່າ ຕົ້ມໝີ່ ໃສ່ຜັກ ມີຢູ່ຜັກບົ້ງໃຫ້ເດັກນ້ອຍໄປເກັບ ແຄມໜອງນະ ຜັກບົ້ງແດງ. ສະບາຍດີໃໝ່ແມ່ເຖົ້າ. ສະບາຍດີ. ໂອ້ ສະອາດສະອ້າງເນາະ. ໂດຍ ທຳຄວາມສະອາດແຕ່ວານນີ້ບໍ່ແມ່ເຖົ້າ? ໂດຍ. ລໍ້ກໍໃໝ່ ຢູ່ໃນນີ້ຫາຍັງບໍ່ໄດ້ຍູ້ຫຍັງບໍ່? ບໍ່ມີແນວຍູ້ ກະຊິເອົາເມືອໃຫ້ ຫຼືວ່າໃຫ້ເດັກນ້ອຍແກ່ເມືອບໍ່ ຫຼືໃຫ້ເຮົາແກ່ເມືອເລີຍ? ເຈົ້າໄດ້ແກ່ເມືອ ແກ່ເມືອເລີຍກໍໄດ້ເນາະ. ຢ້ານເຂົາພັດຢາກໄປຕັດໂພນໄມ້ເນາະ. ໄປຕັດໂພນໄມ້ທີ່ຊຸມທານ. ກິນເຂົ້າເຊົ້າກັບຫຍັງແມ່ເຖົ້າ? ກິນເຂົ້າກັບກະປູສອງໂຕ ກະປູ. ອໍ ອົບເອົາກະປູມັນແຊບ. ໂອ້ຍ ກະປູສີ່ໂຕນີ້ຕາຍເສຍ. ອໍ ແກງແລ້ວພັດເຊີມາໂບະ ວ່າຊິປັ້ນກິນນຳມາ. ອໍ ວ່າຊິມຊິຂົມກໍຂົມອີ່ຫຼີໄດ໋. ຈັກ ຂົມ ຍັງຂົມມາໂບະນັ້ນແຫຼະ ມາໂບະຂົມ ກໍເລີຍເທົາະຖິ້ມມາ. ໃຫ້ແມ່ເຖົ້າພາເບິ່ງທາງນອກທາງໃນເບິ່ງ ພາແມ່ເຖົ້າເບິ່ງດູຫ້ອງນອກ ຍັງເຫຼືອໜຶ່ງຝາ ສອງຝາ ສາມຝາທາງໃນເນາະ ສາມຝາທາງໃນ ຍັງຫ້ອງນ້ຳຍັງບໍ່ທັນໄດ້ໂບກເນາະ ສາມຝາ ແລ້ວກໍໂບກທາງນອກ ໜຶ່ງ ສອງ ສາມ ສີ່ ສີ່ຝາໃຫຍ່ ສີ່ດ້ານເນາະ. ສະບາຍດີບ່າວວັນ ເພິ່ນກຳລັງປະກອບຂອງໃໝ່ ເຄື່ອງມືໃໝ່ ບອດເນາະ. ຂອງບໍ່ບອກ ຂອງຂ້ອຍກໍມີ ຄັນພໍ່ເຈົ້າຢາກໃຊ້ ຕູ້ຈົງຕູ້ຈອດມີເບິດແຫຼະ. ກອງຟືນເຈົ້າບໍ່ນະແມ່ເຖົ້າ? ຕາມຊື້ມານຳ ຕອນແລງເຮີ້ຍ ແຕ່ຄຸນມາເອົາ. ໂດຍ. ເປັນວິດຊຶມເນາະ. ຂອງໃໝ່. ຄັກໆ ໃນກະຕ່າເຈົ້າມີຫຍັງແດ່? ໄດ້ໜໍ່ໄມ້ມາກິນນຳບໍ່ແມ່ເຖົ້າ? ໂອ້ຍ ບໍ່ໄດ້ ແມ່ນຫາໜໍ່ໄມ້ນຳທາງ ເບິ່ງຂ້ອຍເຮົາໄປຂີ້ເຫຼັກ. ອໍ ເຮົາໄປຊື້ ນີ້ເຮົາໄປເຈາະເບິ່ງເຫັດຂາວອັນນີ້ອອກ ໄດ້ແຕ່ຂະໜົມມາແລ້ວເນາະ. ຂະໜົມເອີຍ ກິນເມັດແຕ່ວ່າ ກິນກໍບໍ່ເບິດ ກິນເທື່ອຫັ້ນ ກິນອັນນີ້ບໍ່ໄດ້ເມັດ. ກິນແຫຼະ ກິນອຸ່ນທ້ອງ. ກິນເທື່ອຫັ້ນກໍບູແລ້ວບໍ່ໄດ້ແລ້ວ. ໂອ້ ແມ່ເຖົ້າ ບໍ່ປ່ຽນໃຈບໍ່ ນອນທາງໜ້າບໍ່ ຫຼືນອນທາງຫຼັງ? ຫ້ອງທີສອງ. ນອນທາງພີ້ແຫຼະ ນອນທາງພີ້ເນາະແມ່ເຖົ້າ ແມ່ເຖົ້ານອນຫ້ອງທີສອງ. ສະບາຍດີນ້ອງພູວົງ. ຫາຂຸດຈິລໍກໍໄດ້ພໍປົ່ນໄດ໋ນີ້ ບ່າວວັນ ບ່າວວັນທອງ. ເບິ່ງດູໂຕໃຫຍ່ບໍ່? ກຳລັງຈັບໄປ. ໂອ້ ບໍ່ອອກ. ຫອຍໃຕ້ດິນ. ໂອ້ໂຫ ໂຕບັກໃຫຍ່ເນາະ ໂຕໃຫຍ່ເລີຍ. ໃຊ້ກະປ໋ອງໃສ່ໄດ້ໄໝ? ຫາກະປ໋ອງກ່ອນ ກະປ໋ອງຕົວເກົ່າມັນບໍ່ໄດ້ເອົາມາ. ໂອ້ ພາກັນຖາງໄປເລື້ອຍໆ ກໍໄດ້ພື້ນນີ້ເດ້ ແມ່ເຖົ້າກໍເນາະ. ຫາກິນໄປ. ມັນຢູ່ທາງຂ້າງທາງຫຍັງບໍ່ຈັກ ຫຼືວ່າມັນອອກບໍ່? ເຄືອໄມ້. ບໍ່ຕັນຕິບັດນີ້. ໂອ້ ມີເຄືອໄມ້ນະ. ອໍ ມັນແຂງເນາະ. ແມ່ນ ມັນກຳລັງຂຶ້ນກັບໄມ້ ເປັນໂຕ ນຸ່ມໆບໍ່? ແທງເຂົ້າໄປອັນໃດ? ຄັນ ກ່ອນມຸດເຂົ້າໄປເດ້ນະ. ມັນດຶງອອກມາເລີຍ. ຖອກນ້ຳໃສ່ ມັນກໍອອກມາແລ້ວແຫຼະ. ບ່ອນໃດມັນເລິກຫັ້ນນະ ບ່າວວັນ ມັນຫາຍໃຈບໍ່ໄດ້ ມັນປະລິບອອກມາ ເອົາສຽມສັບໃສ່ ກັນໄວ້. ແກງເບັດໄດ້ໝໍ້ ວັນແຮງ ຄັກແຕ່ເບັດແຫຼະ ປາມັນແຮງເນາະ. ປາແຂ້ ປາໜັງແຖວນັ້ນ ໂອ້ ລູກ ສາຍເຂົ້າລູກ. ເອົາຂາ ເອົາຕູ້ບໍ່ຈັກ. ຖ້າມັນເລິກ ເຮົາຖອກນ້ຳໃສ່ລອງເບິ່ງ. ແຕ່ວ່ານີ້ມັນອັນ ຄັນມັນຄາຮາກໄມ້ເດ້. ໂອ້ ໂຕໃຫຍ່ຄືກັນນັ້ນ. ສອງໂຕແລ້ວ 10 ໂຕເດ້ເນາະ ບ່າວວັນ. ແມ່ນ ຈີ່ເຜັດ ຈີ່ອັນ ແຈ່ວເດີ ຢູ່ບ່ອນເລິກໆ. ເອົາ ມີຄົນມາ. ຖ້າເຢັນດີເນາະ ຢູ່ນີ້ເນາະ. ແມ່ນ ເອົາ ແມ່ເຖົ້າກໍມາບັກພື້ນ. ໂອ້ຍ ໄປຫາໜໍ່ໄມ້ໄປກິນກໍແລ້ວ ໄປຫາໜໍ່ໄມ້ໄປກິນກໍແລ້ວ. ບັກເອົາໄມ້ນີ້ແຫຼະເນາະ ແມ່ເຖົ້າເນາະ ບັກເອົາເຄືອນີ້ບໍ່? ອໍ ຂອງຟືນແມ່ເຖົ້າ. ໄດ້ອີກບໍ່? ນີ້ ຂຸດໝົດມື້ຊິບໍ່ໄດ້ຮອດ 20 ພຸ້ນບໍ່? ຄັນມີຂວາຍມັນເນາະ. ແມ່ນ. ຄັກໆໄດ໋ ຍາມນີ້ມັນ ມັນເປັນປີກເນາະ. ອ້າວ ແມ່ເຖົ້າພຸ້ນ ປ້າ ຄັນໄດ້ມາເຜົາຢູ່ນີ້ຄັກເນາະ ແມ່ເຖົ້າເນາະ ຢູ່ໃກ້ເຮືອນນີ້ເນາະ. ຕັດເຄືອນຳມື້ນີ້ບໍ່? ສະບາຍດີລູກໆ ສາວຫຼ້າ ດົນແລ້ວບໍ່ໄດ້ເຫັນເນາະ. ຍັງລູກ ພາກັນມາແຕ່ໃສ? ມາແຕ່ເຮືອນພຸ້ນບໍ່? ມາແຕ່ເຮືອນ. ບໍ່ໄດ້ມາສອງສາມມື້ແລ້ວ ຕັ້ງແຕ່ ເປັນຈັ່ງໃດ ພໍ່ແມ່ເຈົ້າຍັງສະບາຍດີຢູ່? ອີ່ແມ່ລາວກໍອັນ ລາວກໍພໍໄປໄດ້ຢູ່ ແຕ່ວ່າລາວຍົກແຂນຍົກຫຍັງບໍ່ໄດ້ ເພາະວ່າແຂນອັນນີ້ລາວ ກະດູກລາວຫັກ ບໍ່ໄດ້ຄ່າເທີມລູກ. ລູກເຮົາກໍເປັນເຮົາມາໄດ້ນີ້. ພໍດີຕອນແລກກໍພາອາຈານເພິ່ນກໍຝາກເງິນມາຊື້ເຄື່ອງຮຽນ ມັນຫຼາຍແນວ ແຕ່ວ່າຕ້ອງເສຍລາຍເດືອນພ້ອມນະ ປະມານ ແລະອີກຢ່າງກໍມັນໄປແລ້ວມັນຢາກໃຫ້ເຮົາໄປເຝົ້າ ແລ້ວເຮົາໄປເຝົ້າບໍ່ໄດ້. ໄຫ້ຢູ່ທຳອິດ ໂຕໂນ່ກໍໄຫ້ຄືກັນ ແລ້ວກໍຢູ່ໄດ໋ ບິດແລ້ວກໍພໍ່ແມ່ໄປວິດກໍຢູ່. ໂອ້ຍ ອັນນີ້ຫັ້ນເຄີຍໄປຝາກຕອນອັນນ່າຍັງນ້ອຍອະນຸບານນະ ໄຫ້ ໄຫ້ຈົນໄດ້ຄູໂທມໃຫ້ໄປຮັບເອົາ. ອໍ ບໍ່ໄຫ້ບັດນີ້ ໃຫຍ່ແລ້ວ ໃຫຍ່ແລ້ວ. ແຕ່ພວກຜູ້ນີ້ນີ້ແຫຼະນີ້. ອັນນີ້ໄດ້ບໍ່ນີ້? ອັນນີ້ຫັ້ນບໍ່ໄດ້ ອັນນີ້ຫັ້ນພະຍວກກໍບໍ່ໄດ້ນີ້ນະ. ມາເຈາະເບິ່ງ ກໍຄືວ່າອ້າຍຊ່າງເພິ່ນຊິເຮັດວຽກມື້ນີ້ ກໍເລີຍວ່າ ບໍ່ໃຫ້ເພິ່ນພັກກ່ອນກໍໄດ້ ແບບວ່າເນາະ ມັນ ແມ່ນ ເພິ່ນກໍມາແຕ່ບ້ານມື້ວານນີ້ ຢ້ານເພິ່ນເມື່ອຍ ໃຫ້ພັກ ກໍເລີຍມາເຈາະເບິ່ງແມ່ຕູ້ເລີຍ ວ່າຊິແກ້ລໍ້ເມືອໃຫ້ເພິ່ນເລີຍນະ. ນັ້ນແຫຼະ ບັດແລ້ວ ອັນເຈົ້າກໍທ່ຽວມາຊ່ອຍເພິ່ນນັ້ນແຫຼະ ມາເຮັດນຳເພິ່ນນັ້ນແຫຼະ ລົມນຳເພິ່ນ ມາເຮັດຊ່ອຍເພິ່ນແຫຼະ ເພິ່ນມີສອງຄົນນະ. ບໍ່? ອໍ ກໍຊິມາເຮັດຢູ່. ເຮົາກໍຊິທ່ຽວມາເດີດອກ. ເລື່ອງເງິນຄຳນີ້ຮະ ຈັກຊິແບ່ງໃສ່ລົດ ຈັກຊິແບ່ງໃສ່ລູກ ແນວຢູ່ແນວກິນນີ້. ໂດຍ ໂດຍ ໂອ້ ແມ່ເຖົ້າສຽງພັນພື້ນ ລາວຍັງແຮງກວ່າລູກຫຼານນະ. ແຮງກວ່າບ່າວວັນທອງອີກ ເຈົ້າແຫຼະ. ມາ ໄດ້ແພ້ແລ້ວຊິຄຸຍນີ້ຮະ ຜູ້ໃດມາເຮັດຂອງຂ້ອຍ ຕອນຍັງບໍ່ທັນ ບໍ່ແລ້ວ ມັນເຈື່ອນລົງເອງຕິ. ຂຸດໄໝ? ເອື້ອຍຫຼ້າກໍບໍ່ເຫັນເນາະ ໜ້າເອື້ອຍຫຼ້າຊັ້ນນະ. ບໍ່ ມັນຂວັດຂຶ້ນມາໃໝ່. ຈະໄດ້ ໜູບໍ່? ຈິລໍ ນັກຮ້ອງໃຕ້ດິນກໍຍັງວ່າ. ປ້າ ບໍ່ວ່າດອກ ຫູບັກໃຫຍ່ນີ້. 13 ເຂັມ. 13 ເຂັມ. ປ້າ ອັນມັນສຸກແລ້ວກິນເປັນ ສຸກມັນກໍບໍ່ກິນແດ່ ອັນນີ້ມັນຍາກ. ໂອ້ ແມ່ເຖົ້າ ເຂົ້າເລິກເລີຍເດີແມ່ເຖົ້າເດີ. ແຕ່ວ່າສະໝອງລາວບໍ່ກະທົບແຮງຫັ້ນນະ. ເອີ ຄາຍແຕ່ແຂ້ງຂາບໍ່ຫັກ. ນັ້ນແຫຼະໂຊກດີໄປ. ຍິບໝ່ອງນີ້ແຫຼະ ລາວກໍຍິບໝ່ອງນີ້. ເອີ ຖາມອັນບ່າວສົມບັດຢູ່ມື້ນະມາ ກາຍໄປເຕົາຖ່ານ ໂຕບ່າວວັນທອງຂຸດຈິລໍ ພຸ້ນ ແມ່ເຖົ້າເພິ່ນຢູ່ໃນພຸ້ນເນາະ. ເຈັບເວີຍ. ຂະໜາດນາງຜູ້ໜຸ່ມຍັງເຂົ້າຍາກເລີຍນີ້ ພຸ້ນ ແມ່ເຖົ້າ ເຫັນແຕ່ເຄືອນີ້ ນ້ອງນີ້ກໍຕັດແລ້ວນີ້ແມ່ເຖົ້າ. ກ່ຽວເຂົ້າຫາກົກໃໝ່. ບັກເອົາໂລດແຫຼະເຄືອນີ້ເນາະ. ໂຕນີ້ ຕັດເອົາໄມ້ນ້ອຍນະ ພໍໄດ້ໄປແຊມເນາະແມ່ເຖົ້າເນາະ. ເອີ ແມ່ເຖົ້າ ໂອ້ ເຄືອນີ້ ຂາດຢູ່ເນາະ. ໂອ້ ເຄືອນີ້ ກ້າຢູ່ເນາະແມ່ເຖົ້າເນາະ. ກ້າແຫຼະ ກ້າເນາະ. ຫາກບໍ່ມີໜາມເນາະເຄືອນີ້ເນາະ. ຕົວເຄືອເຮົາຕັດເພິ່ນມີໜາມເດ້ແມ່ເຖົ້າ. ອໍ ໂດຍ. ໄຄຢູ່ ຜ່າເຂົ້າແມ່ເຖົ້າເອີຍ. ຄົນເລີຍໆເນາະແມ່ເຖົ້າເນາະ. ຫັ້ນ ຫັກແຫຼະ. ໂອ້ຍ ຂາດແລ້ວ ແມ່ເຖົ້າຍັງແຮງຢູ່. ມາ ເຮົາຊິຈັບອອກໃຫ້. ໜັກບໍ່? ຂົນໄມ້ອອກໃຫ້ແມ່ເຖົ້າເນາະ. ຄ່ອຍຕີແຕ່ພ້າເພິ່ນເຂົ້າ ແກ່ນໄດ້ໄມ້ອັນນີ້ເນາະ. ຄັນມັນແຫ້ງນີ້ຕອກຕະປູບໍ່ເຂົ້າເລີຍເດ້ນີ້. ໄມ້ຕຸກກະຕາ ເຮັດໄມ້ ອັນນີ້ແຫຼະ ເຂົາເອົາໄປຂາຍລຳລະ 8000 10000 ເຂົາໄປຂາຍຕໍ່ 15 ຫາ 20 ເຂົາໄປຄ້ຳຢັນນັ່ງຮ້ານ. ໂອເຄເນາະ ແມ່ພີ່ນ້ອງ ມາຮອດນີ້ ບ່າວຈຳມ່ຳກໍຂໍຂອບບຸນຂອບຄຸນພໍ່ແມ່ FC ໝົດສູ່ຜູ້ສູ່ຄົນເນາະ ທີ່ເບິ່ງຄລິບບ່າວຈຳມ່ຳແຕ່ຕົ້ນຈົນຈົບ ໂດຍບໍ່ຂ້າມໂຄສະນາເນາະ ເພື່ອເປັນກຳລັງໃຈໃຫ້ບ່າວຈຳມ່ຳເຮັດຄລິບໃໝ່ໆອອກມາເນາະ. ກໍຂໍໃຫ້ພໍ່ແມ່ FC ຢູ່ດີມີແຮງເດີ ໝົດທຸກໆທ່ານເນາະ ຈົ່ງມີສຸຂະພາບຮ່າງກາຍແຂງແຮງ ປາສະຈາກໂລກໄພໄຂ້ເຈັບເນາະ ໄປໃສມາໃສກໍແຄ້ວຄາດປອດໄພເນາະ ໝັ້ນຂວັນຍືນໝົດທຸກໆຄົນເນາະ. ຈຳມ່ຳກໍໂອເຄເນາະ ພໍ່ແມ່ພີ່ນ້ອງ ມາຮອດນີ້ ບ່າວຈຳມ່ຳກໍຝາກຊ່ອງແດ່ເດີ ພໍ່ແມ່ FC ຝາກຊ່ອງບ່າວຈຳມ່ຳ Channel ເນາະ ຝາກກົດຕິດຕາມ ກົດໄລ ກົດແຊເນາະ ຢ່າລືມກົດກະດິ່ງ ເພື່ອບໍ່ພາດຄລິບໃໝ່ໆຂອງບ່າວຈຳມ່ຳເນາະ. ບ່າວຈຳມ່ຳກໍຊິຂໍຕົວລາພໍ່ແມ່ພີ່ນ້ອງໄປກ່ອນເນາະ ເຈີກັນຄລິບໜ້າເດີ. ຂໍກ່າວຄຳວ່າສະບາຍດີ ສະບາຍດີເນາະ. ບັນຍາກາດລອບເຮືອນແມ່ຕູ້ຄຳເນາະ. ມັນແດດແລ້ວ ເພິ່ນຊິເອົາທໍ່ລົງເນາະ ແດດນ້ຳມັນແຫ້ງອີກຈັກໜ້ອຍ ແລ້ວກໍສ່ວນຂີ້ດິນຂຶ້ນ ແລ້ວພາກັນເອົາທໍ່ລົງ. ສະບາຍດີນ້ອງຕຸນ ແກ່ລໍ້ເລີຍ ເອົາໄວ້ເລີຍລໍ້ ແກ່ອອກ. ເຈົ້າກິນເຂົ້າແລ້ວບໍ່? ກິນກັບຫຍັງ? ຂົ້ວໄຂ່. ຍັງຢູ່ໄວ້ ຍັງປົກ. ເຊືອກກໍເອົາໄວ້ເດີ ບັດແລ້ວບັດໄປເລີຍ ໃຫ້ແມ່ເຖົ້າຖືໄປໃຫ້ເພິ່ນເລີຍ. ຈັບເບົາຂຶ້ນ ຍົກເບົາຂຶ້ນ ເພາະມັນປິດບໍ່ໄດ້ ຍົກເບົາຂຶ້ນ ຍົກເບົາຂຶ້ນແລ້ວ ໂອເຄ ເອົາ ຍູ້ໄວ້ ໄວ້ໃນຕົ້ນໝາກຍົມບໍ່? ໂອເຄເນາະ ນ້ອງຕຸນກໍເອົາລໍ້ໄວ້ ບ່າວຈຳມ່ຳກໍຊິໄດ້ກັບກ່ອນບັດນີ້.